ເປັນອີ່ຫຍັງລະອັນນີ້? ໂອ້ຍ ມີຮອດໝອກໝໍ້ນີ້ ທາໝອກໝໍ້ໃສ່ໜ້ານຳອັນນີ້. ຂີ້ຕົວະວ່າຊັ້ນ. ຂີ້ຕົວະລະວ່ານີ້ນະ. ເຮັດຫຍັງ? ເຮັດຫຍັງ? ແມ່ນບໍ່? ເຮັດໄປໃສ? ໜຶ້ງເຂົ້າ. ໜຶ້ງເຂົ້າກໍເປັນແນວນີ້ນີ້ເນາະ. ໜຶ້ງເຂົ້າກໍເປັນແນວນີ້. ຜູ້ໄປເບິ່ງຮ້ານພຸ້ນ. ອົດເອົາຕິ ອົດເອົາ ອົດເອົາ. ສາວມີນາເພິ່ນເຮັດຢູ່ເຮັດກິນໃຫ້ກັບຊ່າງ ພີ່ນ້ອງເອີຍເນາະ. ຢ່າໄປທາງໃດ ມຸດມາພີ້ ມາຢູ່ໃນຮ້ານໂລດ. ທາງນັ້ນຍັງຍາກ ວານນີ້ລາວຈົ່ມບະ. ຈົ່ມບໍ່ ແມ່ນຍາກວະ? ໄດ້ ຊິເອົາອອກເລົ່ານີ້ໂລດ. ເພິ່ນຍາກເດ້ ເພິ່ນນັ້ນ ເພື່ອຊິໄດ້ວ່າຊັ້ນຕິເນາະ. ແມ່ນບໍ່? ອັນນີ້ເງິນຂອງທາງຕາພໍ່ເພິ່ນ. ແມ່ນ. ນີ້ເດ້ ໄປໃຫ້ເພິ່ນ. ຊິໄປເອົາໃຫ້. ໂອ້ຍ ດີອົກດີໃຈຫຼາຍ ໄດ້ຮັບເງິນແລ້ວເດີພໍ່ເດີ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເນາະ ຢູ່ໃນຊ່ວງຕອນເຊົ້າໆ ພີ່ນ້ອງເອີຍ ຊິເຂົ້າ 7 ໂມງແລ້ວລະ. ຈົບຈາກນີ້ ບ່າວຈິດເອງກໍຊິໄປວຽກໄປງານຄືເກົ່າເນາະ. ຄືວ່າເດີ ພີ່ນ້ອງເດີ ມື້ນີ້ທາງບ່າວຈິດເອງກໍຊິມາອັບເດດຮ້ານເນາະ ຮ້ານໃໝ່ເນາະ ໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ແຕ່ຄືເບິ່ງນີ້ຄືວ່າ ພີ່ນ້ອງເອີຍເນາະ ບັດຊິແລ້ວ ບັດແຮ່ງງາມເຂົ້າ ງາມເຂົ້າເນາະ. ນີ້ແຫຼະເນາະ ພີ່ນ້ອງເອີຍ ເພິ່ນວ່າເນາະ ໄກ່ງາມຍ້ອນຂົນ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ພີ່ນ້ອງເອີຍເນາະ. ເອົາເສົາຂຶ້ນພັດຍັງກໍ່ ບັດນີ້ກໍ່ແລ້ວບັດຍັງໂບກເນາະ ບັດໂບກຂຶ້ນແລ້ວບັດ ໂອ້ ຍັງສີໄປແບບນີ້ຫັ້ນນະ ພີ່ນ້ອງເອີຍ. ແຕ່ລະຂັ້ນຕອນເພິ່ນເນາະ ໃນເລື່ອງການເຮັດເຮືອນເຮັດຊານ ການເຮັດຮ້ານເຮັດຊ່ອງ ພີ່ນ້ອງເອີຍ. ມື້ນີ້ເນາະ ທາງບ່າວຈິດເອງດີໃຈຫຼາຍ ພໍດີວ່າມື້ນີ້ທາງບ່າວຈິດເອງກະມີຂ່າວດີເນາະ ພໍດີວ່າມີທາງພໍ່ຮັກຢູ່ທາງຝຣັ່ງ ພີ່ນ້ອງເອີຍ ທາງຕາພໍ່ເພິ່ນເນາະ ຝາກເງິນມາໃຫ້ທາງບ່າວຈິດເອງຈຳນວນໜຶ່ງ ເວົ້າແລ້ວກະໃຫ້ທາງບ່າວຈິດເອງໄປຈ່າຍເນາະ ເງິນຄ່າປູນ ທີ່ວ່າໄປເຊັນເພິ່ນມາຫັ້ນແຫຼະ ພີ່ນ້ອງເອີຍ ໄປເຊັນເພິ່ນ 1,950,000 ທາງຕາພໍ່ເພິ່ນຝາກມາໃຫ້ 2 ລ້ານເນາະ ພີ່ນ້ອງເນາະ ກໍເປັນເງິນ 100 ຢູໂຣ ພໍ່ຮັກທາງຝຣັ່ງເສດ. ຈັ່ງໃດກໍຂໍຂອບຄຸນຂອບຄຸນທາງພໍ່ຫຼາຍໆເດີພໍ່ເດີເນາະ ຈ້າງກາຊ່າງໃນເລື່ອງຂອງການກໍ່ໂບກແລ້ວເນາະ ຍັງມາຊື້ປູນໃຫ້ກັບທັງລູກທັງເຕົ້າອີກ. ເອົາ ຈັ່ງໃດກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີພໍ່ເດີເນາະ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນໄດ້ເນາະ. ໄປຊະເນາະ ດຽວຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ສິ່ງທີ່ສຳຄັນກະຂອບຄຸນຂອບຄຸນເນາະ ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານນັ້ນແຫຼະ ເປັນທັງເອື້ອຍທັງພໍ່ທັງແມ່ເນາະ ທີ່ວ່າຊົດຊ່ວຍຢູ່ໃນຮ້ານນີ້ເນາະ. ດີໃຈຫຼາຍພີ່ນ້ອງເອີຍ ທາງບ່າວຈິດເອງກໍໄດ້ ແລ້ວກໍຍັງຊິໄປເອົາປູນຢູ່ເດ້ ເພິ່ນບອກວ່າສອງສອບເນາະ ປູນສອງສອບພີ່ນ້ອງເອີຍ ບໍ່ພໍວ່າຊັ້ນ. ໂຕນີ້ບ່າວຈິດເອງຊິຊື້ມາເລີຍ ໂຕນີ້ກໍໄດ້ພີ່ນ້ອງເອີຍ. ໂດຍເດີພີ່ນ້ອງເດີ ມາ ບ່າວຈິດເອງຊິພາ FC ມາເບິ່ງບາດນີ້ກໍໄດ້ ໃນເລື່ອງຂອງທາງຮ້ານເນາະ ເຮັດໄປຮອດຂັ້ນຕອນໃດແລ້ວວ່າຊັ້ນ ໃນເລື່ອງການກໍ່ການໂບກ ເພິ່ນບອກວ່າ 7000 ເດີພີ່ນ້ອງ ຂັ້ນຕອນແລກນະ ເພິ່ນວ່າ 6000 ແລະ ເພິ່ນບອກວ່າ ຂໍ 7000 ໄດ້ບໍ່ ບ່າວຈິດ ວ່າຊັ້ນເນາະ. ກະ ເອົ້າ ຊັ້ນເນາະ ເຮັດຈັ່ງໃດຊັ້ນ ໄດ້ແຕ່ 7000 ໄດ້ຊັ້ນວ່າຫັ້ນນາ ກະຊິໄດ້ຕື່ມຂອງທາງຕາພໍ່ເພິ່ນນັ້ນແຫຼະ ເລັກໆນ້ອຍໆເນາະ. ໂຕການກໍ່ເນາະ ການໂບກ ຖືວ່າງາມເນາະ ງາມຫຼາຍ. ຊ່າງເພິ່ນຈັບຫຼ່ຽມຄັກແນ່ໄດ໋ນີ້ໄດ໋ ນີ້ພີ່ນ້ອງເອີຍເນາະ. ນີ້ແຫຼະ ທາງບ່າວຈິດເອງວ່າດົນນານເທົ່າໃດກໍລໍ ວ່າຊັ້ນຫັ້ນນະພີ່ນ້ອງເອີຍ. ງາມ ລະອຽດຄັກເນາະ ເຫັນບໍ່ ສວຍງາມເດ້ພີ່ນ້ອງ FC. ມີປະຕູຢູ່ຫັ້ນເນາະ ອັນນີ້ກໍຕ້ອງຂໍຂອບຄຸນຂອບຄຸນທາງ ແມ່ຢູ່ທາງປະເທດສະວິດເຊີແລນ ພີ່ນ້ອງເອີຍ ທີ່ແນະນຳເນາະ. ແຕ່ກີ້ວ່າຊິເຮັດປະຕູຕັນເລີຍເດ້. ແລ້ວກໍຈັບຫຼ່ຽມຮຽບຮ້ອຍ ພີ່ນ້ອງເນາະ. ມື້ນີ້ຢ້ານໄດ້ໂບກຢູ່ ມື້ນີ້ກໍໄດ້ ນີ້ເດ້ ສວຍງາມເນາະ. ສວຍງາມຫຼາຍ. ຊິໄປເອົາປູນເນາະ ມາໄວ້ອີກເນາະ. ເພິ່ນບອກວ່າບໍ່ພໍເດ້ ບໍ່ຈິດເອີຍ ວ່າຊັ້ນຫັ້ນນະ. ເດີ ນີ້ເດ້ ພີ່ນ້ອງເອີຍ ໂອ້ຍ ສວຍງາມແທ້ອັນນີ້ເນາະ. ຈັບຫຼ່ຽມຮຽບຮ້ອຍ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ແຕ່ວ່າໃນເລື່ອງການເທເຮົານີ້ ຄືວ່າຫັ້ນແຫຼະ ພີ່ນ້ອງ FC ບໍ່ ຄັນວ່າເຮົາມີງົບສືບຕໍ່ເນື່ອງນະ ພວມຊ່າງເພິ່ນມານະ ໃຫ້ເພິ່ນບຸກເລີຍນະ ໄດ້ຢູ່ເນາະ ກໍອາດເປັນໄປໄດ້. ແຕ່ວ່າຖ້າຫາກວ່າຢຸດບາດນີ້ແລ້ວ ພຸ້ນແຫຼະ ບາດນີ້ປີໜ້າພຸ້ນແຫຼະ ພີ່ນ້ອງເອີຍ ຈັ່ງຊິໃຫ້ທາງຊ່າງເພິ່ນເລີ່ມ. ແຕ່ວ່າຄືເວົ້າບໍ່ຊ່າງ ກະຄັນວ່າມີເນາະ ປູນກັບບໍ່ຈິດເອງຊິໂຮມໄວ້ຊື້ອັນນ່າ ປູນມາຕິດຕາກະໂລນະ ໃນຄວາມຄິດ ໃນອະນາຄົດຊະ ພີ່ນ້ອງເອີຍເນາະ. ແຕ່ວ່າເຮົາເວົ້າໃນເລື່ອງປັດຈຸບັນກ່ອນເນາະ ເລື່ອງອະນາຄົດເຮົາບໍ່ພໍວ່າ. ຄືມື້ນີ້ຖືວ່າສວຍງາມຫຼາຍ ພີ່ນ້ອງເອີຍເນາະ. ມື້ນີ້ໜ້າຈະແລ້ວເດີ ພີ່ນ້ອງເດີ ເຫັນບໍ່? ໂອ້ ສວຍງາມ ສວຍງາມ. ຄວາມຝັນໃກ້ຊິເປັນຈິງແລ້ວ. ສ່ວນປະຕູເນາະ ບໍ່ຈິດກໍມີແລ້ວເນາະ ເປັນເງິນຂອງທາງແມ່ ທີ່ວ່າເຄີຍຊົດຊ່ວຍຄອບຄົວຂອງທາງນ້ອງຖ້ວຍທອງ ນ້ອງໄຊລາ ກັບປູນຫັ້ນແຫຼະ ພີ່ນ້ອງເອີຍເນາະ. ລວມທັງປະຕູເນາະ. ອັນນີ້ກໍຕ້ອງຂໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ. ໂທ້ ສວຍງາມ ສວຍງາມນີ້ເດ້. ຢູ່ທາງຂ້າງນີ້ກໍໂບກເປັນທີ່ຮຽບຮ້ອຍແລ້ວ ລະອຽດເລີຍ ພີ່ນ້ອງເຫັນບໍ່? ຂໍອະນຸຍາດບາດຄຳນຳ ປູນເພິ່ນກໍປະຢັດ ປະຢັດໃຫ້ທາງບໍ່ຈິດເນາະ. ເປັນຫຍັງຄືວ່າປະຢັດ? ເພິ່ນບໍ່ຢາກຄ່ອຍເຮັດເຮ່ຍປານໃດເດ້ ພີ່ນ້ອງເອີຍເນາະ. ເພິ່ນປະຢັດເດ້ ເພິ່ນລະວັງເນາະ ວ່າໃດກໍໄດ້ ເຫັນບໍ່ຈິດບໍ່ມີເງິນບໍ່ ວ່າຊັ້ນ. ກໍແມ່ນອີ່ຫຼີເນາະ ກັບເງິນຜູ້ໃຫຍ່ຫັ້ນແຫຼະ ຜູ້ໃຫຍ່ອຸດສ່າຊ່ວຍ ເພິ່ນກໍປະຢັດຊ່ອຍນຳຫັ້ນນະ ພີ່ນ້ອງເອີຍ. ສວຍງາມ ເຫັນບໍ່ພີ່ນ້ອງເນາະ ລະອຽດກິບເນາະ ລະອຽດກິບເລີຍເນາະ. ມາເບິ່ງ ມາເບິ່ງ ຢູ່ໃນທາງດ້ານຫຼັງເນາະ ຂອງທາງຮ້ານ ມັນກໍຈະຊິມີເລົ້ານຳເນາະ ເລົ້ານຳນີ້ເດ້. ນຳນີ້ນະ ມັນຈະຫຼຸບນຳແດ່ ພີ່ນ້ອງເອີຍ. ພຸ້ນແຫຼະ ໃນອະນາຄົດເນາະ ຕໍ່ໄປກໍຊິໄດ້ກໍ່ເລົ້າໃຫ້ທາງຕາພໍ່ເພິ່ນຫັ້ນແຫຼະ ເຮົາໄວ້ເຂົ້າໄວ້ນ້ຳໄດ໋ເນາະ. ໂອ້ຍ ໝົດ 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 ພີ່ນ້ອງເອີຍ ດິນຄົບນີ້ເນາະ. ຕົ້ນອັນນີ້ລະເນາະ ພັນໄດ້ ຊ່າງເພິ່ນພັນເລີຍນີ້ເນາະ ຕົ້ນໝາກສົ້ມໂອ ພີ່ນ້ອງເອີຍ ຊ່າງເພິ່ນຈັດການເລີຍ. ຕົ້ນໝາກສົ້ມໂອເນາະ. ອັນນີ້ກໍຈະເປັນໃນເລື່ອງຮົ້ວເນາະ ໃນອະນາຄົດຕໍ່ໄປ ບໍ່ຈິດເອງຊິໃຫ້ທາງຊ່າງເພິ່ນກໍ່ໃຫ້ແດ່ເນາະ ກໍ່ກຳແພງໃຫ້ ເພາະວ່າມັນຈໍ້ກັນເລີຍນະ ຈໍ້ກັນກັບທາງຮົ້ວເລີຍນະ. ບໍ່ຈິດໃຫ້ເອົາຕາມນີ້ເລີຍເດີ ວ່າຊັ້ນ. ໂຕນີ້ເດີພີ່ນ້ອງເດີ ນີ້ເດ້ ຂ້າງນີ້ຍັງບໍ່ທັນໄດ້ສາບແລ້ວ ຍັງບໍ່ທັນໄດ້ໂບກແລ້ວ ຂຶ້ນແລ້ວພີ່ນ້ອງເນາະ ຂຶ້ນປູນແລ້ວ ແຕ່ວ່າຍັງບໍ່ທັນໄດ້ສຳເລັດ. ສຳເລັດມື້ນີ້ແຫຼະເນາະ ສວຍງາມເລີຍພີ່ນ້ອງເອີຍ ສວຍງາມ ສວຍງາມຫຼາຍ. ໄດ້ອັບເດດໃຫ້ກັບ FC ໄດ້ເບິ່ງກ່ອນ. ປາໂຕ ສວຍງາມເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ແຫຼະ ຜູ້ໃຫຍ່ເພິ່ນເມດຫູເມດຕາ ພີ່ນ້ອງເອີຍເນາະ. ແລະ ບໍ່ຈິດເອງກໍຄິດວ່າປີນີ້ຊິໄດ້ກໍ່ບໍ່ນໍ ວ່າຊັ້ນນະ ພີ່ນ້ອງເອີຍ. ຄິດໄວ້ຢູ່ກັບທາງສາວມີນາ ເຮືອນຊານນັ້ນແປ້ນແລ້ວ ຮ້ານແລ້ວ ກະດີໃຈຫຼາຍ ມີແຕ່ວ່າຊິຄ່ອຍເຮັດໄປວ່າຊັ້ນຫັ້ນນະ. ກະຖືວ່າໃນເລື່ອງງົບຂອງການເທນີ້ ເພິ່ນບອກວ່າ 2,000 ບາດ ບໍ່ຈິດເອງກະເທີນໄດ້ໃຫ້ທາງຊ່າງເພິ່ນມາແລ້ວ ໃຫ້ເພິ່ນເທໄປໂລດວ່າຊັ້ນ. ໂຕນີ້ຍັງບໍ່ທັນໄດ້ມີຈ່າຍເພິ່ນ ພີ່ນ້ອງເອີຍ ໂຕນີ້ເນາະ ໃນເລື່ອງຄ່າເທເນາະ ຄ່າເທນີ້ 2,000 ບາດ. ດຽວ ອັນນ່າ ຄ່ອຍເນາະ ຄ່ອຍຜ່ອນເພິ່ນໄປ ພີ່ນ້ອງເອີຍ ໂຕນີ້ນະ. ດຽວຄັນວ່າຈ່າຍກໍຊິຈ່າຍໃນເລື່ອງຂອງທາງການໂບກການກໍ່ກ່ອນເນາະ. ແຕ່ວ່າໂຕນີ້ນີ້ ດຽວຂໍເຊັນເພິ່ນໄວ້ກ່ອນເນາະ ຂໍເຊັນເພິ່ນໄວ້ກ່ອນເດີ ພີ່ນ້ອງເດີເນາະ. ນີ້ແຫຼະ ປູນຍັງເຫຼືອສາມສອບ ເອົາມາອີກສອງ ເພິ່ນເວົ້າຫັ້ນນະ. ກະຊິໄປເອົາມາເນາະ ຊາຍເຮົາກະພໍດີ ຍັງຊ່ຳນີ້ພີ່ນ້ອງເອີຍ ຊາຍນະ. ແຕ່ວ່າໃນເລື່ອງການໂບກນະພໍແນ່ນອນ ນີ້ເດ້ໂຕນີ້ເນາະ ແລ້ວກະຈະເປັນໂຕນີ້ ໃນເລື່ອງການເທພື້ນໂຕນີ້ ກະໜ້າຊິພໍຢູ່ ຊ່າງເພິ່ນວ່າພໍ ພໍກະພໍແລ້ວວ່າຊັ້ນຫັ້ນນະ. ນີ້ແຫຼະພີ່ນ້ອງເອີຍ ໃນອະນາຄົດເນາະ ຊິໄດ້ປູຕາກະໂລເນາະ ຄັນປູຕາກະໂລນີ້ມັນກະງາມຂຶ້ນໂລດເດ້ນີ້ພີ່ນ້ອງເອີຍເນາະ. ເອົາສີມາທາໃສ່ແດ່ເນາະ ສະອາດຂຶ້ນບາດນີ້ຫັ້ນນະ. ໂອ້ຍ ສວຍງາມຫຼາຍ ສວຍງາມຫຼາຍເນາະ. ຊິຕົກແຕ່ງເນາະ ໃຫ້ມັນສວຍງາມ ແລ້ວກະຊິເອົາຂອງມາວາງ ມີຊັ້ນວາງຂອງວາງຂອງນຳແດ່ຫັ້ນແຫຼະ. ໄປຊັ້ນພີ່ນ້ອງເອີຍ ດຽວຊິໄປເອົາປູນມາກ່ອນເນາະ ເວົ້າຫຼາຍຢ່າຫ່າງ ດຽວບໍ່ຈິດເອງຊິໄປວຽກໄປງານຢູ່ຫັ້ນນະ. ບໍ່ຈິດເອງຊິໄປວຽກໄປງານຕໍ່ ລອບຊຸມື້ນີ້ຢາກບຸກວຽກແດ່ເດີພີ່ນ້ອງເດີເນາະ. FC ເພິ່ນກໍວ່າ ບໍ່ຈິດເອີຍເນາະ ພັກຜ່ອນແດ່ເດີເນາະ ຈັກອັນໃດຖ່າຍຄລິບນຳແດ່ວ່າຊັ້ນ ຮັບໜ້າທີ່ເປັນສະພານບຸນ ກໍພໍດີເລີຍເນາະ ບໍ່ຢ້ານເນາະ ຖືວ່າຊິພະຍາຍາມດູແລສຸຂະພາບເຈົ້າຂອງ ໄຖນາເຮັດນານຳແດ່ ບໍ່ຈິດສາວມີນາເນາະ ແລ້ວກໍຈະເປັນໃນເລື່ອງຂອງທາງ ອັນນ່າ ຖ່າຍຄລິບຂາຍຂອງ ຄົນຜູ້ດຽວເນາະ ສອງຄົນກັບທາງມີນາ ບຸກເປັນບຸກພີ່ນ້ອງເອີຍເນາະ. ສູ້ນະຊະ ບອກກັນຢູ່ກັບທາງມີນາ ຫຼ້າເອີຍ ວ່າຊັ້ນເນາະ ສູ້ໆເດີ ວ່າຊັ້ນ. ໂດຍ ໂດຍ ເອົາ ດຽວຊິໄປຫາທາງສາວມີນາເພິ່ນກ່ອນພີ່ນ້ອງເອີຍ. ໂອ້ ວ່າຊິເຂົ້າໄປຫາຢູ່ໄດ໋ກີ້ນີ້ ວ່າຊິເຂົ້າໄປຫາຢູ່ຫວາ. ສະບາຍດີ ສະບາຍດີ ສະບາຍດີ. ອີຫຼ້າ ຄຳເພງ ເປັນອີຫຍັງລະອັນນີ້? ໂອ້ຍ ມີຮອດໝອງໝໍ້ນີ້ ທາໝອງໝໍ້ໃສ່ໜ້ານຳອັນນີ້. ຂີ້ຕົວະວ່າຈະ ຂີ້ຕົວະລະວ່ານີ້ນະ. ເຮັດຫຍັງ ເຮັດຫຍັງ? ແມ່ນບໍ່? ເຮັດໄປຊັ້ນ ໜຶ້ງເຂົ້າ ໜຶ້ງເຂົ້າກໍເປັນແນວນີ້ນີ້ເນາະ. ໜຶ້ງເຂົ້າກໍເປັນແນວນີ້. ຜູ້ໄປເບິ່ງຮ້ານພຸ້ນ. ອົດເອົາຕິ ອົດເອົາ ອົດເອົາ. ສາວມີນາເພິ່ນເຮັດຢູ່ເຮັດກິນໃຫ້ກັບຊ່າງພີ່ນ້ອງເອີຍເນາະ. ຢ່າໄປທາງໃດ ມຸດ ມຸດມາພີ້ ມາຢູ່ໃນຮ້ານເດີ. ທາງນັ້ນຍັງຍາກ ວານນີ້ນະ ຈົມອະ ຈົມບໍ່ ແມ່ນຍາກບໍ່? ໄດ້ ສຽງອອກເຫຼົ້ານີ້ໂລດ ເພິ່ນຍາກເລີຍ ເພິ່ນນັ້ນ ເພື່ອຊິໄດ້ວ່າຊັ້ນຕິ. ຢູ່ເນາະ ຍາກກົດເອົາເດີຊ່າງເດີວ່າຊັ້ນ ເອົາເຮັດຕາມມັນມີເຮັດນີ້ແລ້ວວ່າຊັ້ນຫັ້ນນະ. ມັນເຈາະກັບເຫຼົ້າເພິ່ນໄດ້ຈົ່ມ ຊ່າງກໍໄດ້. ເພິ່ນມາແລ້ວ ມື້ອື່ນແລ້ວ ສຳເລັດສັກທີ. ເພື່ອເພິ່ນຊິເຮັດຫຍັງກະເນຍ ຫຶ? ອີຫຍັງກະນີ້ ເສົາເນຍ ເສົາ ໂບກເສົາ ກັບເທພື້ນ. ມື້ນີ້ກະວ່າແລ້ວບໍ່ມື້ນີ້? ບໍ່ແລ້ວ ມື້ນີ້ກໍບໍ່ໄດ້ອີກ. ແມ່ນ ເພາະວ່າທາງນີ້ກໍຈະຍັງບໍ່ໄດ້ສາດເດ້. ຜາບັກໃຫຍ່ເນາະ ແລ້ວວ່າປູນນະບໍ່ພໍທາງນີ້ ແລ້ວວ່າ ເພາະວ່າທາງນີ້ມັນສູງ. ເອົາຈັກສອບ? ເນຍ ເພິ່ນວ່າຊິເອົາໃຫ້ ຊິໃຫ້ເອົາສອງສອບ. ສອງສອບບໍ່? ແມ່ນ. ດຽວຊິໄປເບິ່ງ ສອງສອບກ່ອນ ເພິ່ນວ່າຫັ້ນນະ. ຕາມບໍ່ພໍກໍເພີ່ມອີກ ໂດຍ ໂດຍ ເອົາ ເອົາຊະ ເອົາເດີ ແຕ່ພໍເນາະ. ເອົ້າ ແມ່ນບໍ່? ອັນນີ້ເງິນຂອງທາງເຈົ້າພໍ່ເພິ່ນ. ແມ່ນ. ນີ້ເດ້ ໄປໃຫ້ເພິ່ນ. ເສຍໄປເອົາໃຫ້. ໂອ້ຍ ດີມົກດີໃຈຫຼາຍ ໄດ້ຮັບເງິນແລ້ວເດີພໍ່ເດີ ນີ້ 2,200,000 ເນາະ. ພໍດີເລີຍ ລູກຊິເພີ່ມປູນສອງສອບເນາະ ພໍດີ 156,000. ພໍດີ 2,200,000 ເລີຍ. ແມ່ນ. ນຳມືເຈົ້ານະ. ແມ່ນ. ຢ່າຫຼອກ ພໍໄດ້ລະ. ນີ້ເດ້ ພີ່ນ້ອງເອີຍ ນີ້ເດ້ ວ່າຊິຊື້ປູນຕໍ່ບັດນີ້ ຊິຊື້ປູນຕໍ່. ແມ່ນ. ສວຍງາມເນາະ. ຂອບຄຸນ ຂອບຄຸນທາງພໍ່ຫຼາຍໆ. ຂອບຄຸນ ຂອບຄຸນທາງພໍ່ຫຼາຍໆ. ບໍ່ຢູ່ ມີແຕ່ທາງເທນີ້ແຫຼະ ດຽວໂຕນີ້ແຫຼະ ດຽວເຊັນເພິ່ນໄວ້ກ່ອນວ່າຊັ້ນ ເພາະວ່າເຮົາຢູ່ບ້ານດຽວກັນ ກັບເຮືອນຊ່າງຢູ່ເໜືອກະແຄມທາງຢູ່. ແຕ່ແລກນະໃຫ້ເພິ່ນ ມາ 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 ໄປໄດ້ ໄປໄດ້. ແຕ່ແລກນະໃຫ້ເພິ່ນອັນນັ້ນ. ໂອ້ ປາທູເບິດໄດ້ລະ ຊິໄປເອົາມື້ແລງນີ້. ໄປວານນີ້ທີ່ວ່າເອົາມານະ ໄຟເຮືອນໂຕດັບບໍ່ຄືນ? ດັບ. ເອົ້າ ຜ້າ ເປັນສາຍດຽວກັນບໍ່ກັບເຮືອນເປັນ ສາຍດຽວ. ຜ້າຢູ່ໃສ? ຈັ່ງວ່າຄືເຫັນຕຶ້ມທາງນັ້ນ. ທາງນັ້ນບໍ່ ຄັນວ່າ ແມ່ນບໍ່? ຂອງເຮົາ ຂອງເຮົາມັນມີອັນຕັດໄຟເດ້ ກັນກໍມີຄືກັນ ມັນລົງແລ້ວນະ ເຈົ້າຕ້ອງເອົາໄປຂຶ້ນ. ຍັງດັບຢູ່ບໍ່ດຽວນີ້? ຍັງດັບຢູ່ແລ້ວ. ເຈົ້າຕ້ອງໄປເອົາອັນຕັດໄຟງັດຂຶ້ນ ມັນເວລາຟ້າດັງລົງມາ ມັນດັນລົງ. ໂຕງັດຂຶ້ນມັນມີຢູ່ບໍ່ຊະ? ມີອັນງັດຂຶ້ນ. ກັນເອົາຂຶ້ນມັນຄືບໍ່ຢູ່ຊະ? ເຈົ້າຕ້ອງມີອັນກົດສີດຳໆລົງໄປ ແລ້ວເຈົ້າຈຶ່ງງ່າຍຂຶ້ນ. ບໍ່ແມ່ນ ໄປເມືອເບິ່ງໃຫ້ປ້າ ຫັ້ນນະ. ໂອ້ຍເນາະ ເອົາຊະເດີພີ່ນ້ອງເດີ ມີແຕ່ວ່າດຽວບໍ່ຈິດເອງຊິໄປເບິ່ງໃຫ້ທາງປ້າ ແລ້ວກໍຊິໄປເອົາປູນ ຈ່າຍເງິນໃຫ້ກັບອັນນ່າທາງເຈົ້າຂອງປູນເພິ່ນກ່ອນ ພີ່ນ້ອງເອີຍເດີ ພີ່ນ້ອງເດີ. ໄປພົບກັນຢູ່ທີ່ຮ້ານປູນເດີ ພີ່ນ້ອງ. ຮອດຮ້ານປູນເພິ່ນແລ້ວ ອ້າຍເອົາເພີ່ມອີກສອງສອບ ອ້າຍ ສອງສອບ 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 ສອງສອບເນາະ. ບໍ່ພໍຕິ? ບໍ່ພໍ ໃຄແດ່ໄດ້ບໍ່ພໍຊ່ຳນີ້ ບໍ່ພໍຫຼາຍພໍແຮງເນາະ. ຊິໄດ້ເປັນໜີ້ເພິ່ນເພີ່ມເຕີມອີກ ພີ່ນ້ອງເອີຍ. ພໍດີ 25 26 27 ເນາະ. ປາໂຕ 27 ສອບເລີຍ ພີ່ນ້ອງເອີຍເນາະ. ເທ ແລ້ວກໍກໍ່ໂບກ ລວມເບິດ 27 ຖືວ່າເບິດຫຼາຍເຕີບເນາະ. ໂອເຄ ໃຊ່ ລວມໆເລີຍອ້າຍ ເບິດ ເອົານີ້ໆ ໂຕນີ້ມັນຢາກ ມັນຈະເອົາລົງ. ນີ້ໆ ເອົາລົງກ່ອນ ນີ້ເດ້ 27 ສອບ ພໍດີຊິມາຈ່າຍເລີຍ. ແມ່ນໆ ຕະກີ້ໂຕ 25 ນະ ລ້ານເກົ້າບໍ່ ລ້ານເກົ້າຫ້າສິບພັນ 950,000 ລອງໄລ່ເບິ່ງ. ມື້ນີ້ກໍເອົາມາ ເອົາໄປເບິ່ງກ່ອນ ຊ່າງເພິ່ນບອກວ່າບໍ່ພໍສອງສອບ ກໍນັ້ນ ຄັນວ່າບໍ່ພໍກໍຊິມາອີກ. 2,106,000 ເອົານຳ 2,100,000 ກໍໄດ້. 2,100,000 ບໍ່? ອໍ 6,000 ບໍ່? 6,000. ເບິ່ງກ່ອນ ສຸດປາຍໃຫ້ເນາະ. ລວມທັງໂຕນີ້ຮຽບຮ້ອຍແລ້ວຫວາ? ແມ່ນໆ 27 ສອບ. ລອງເບິ່ງເນາະ ອັນນີ້ 2,100,000 ອັນນີ້ 100,000 ເນາະ. ຮຽບຮ້ອຍບໍ່? ຮຽບຮ້ອຍ. ໂອເຄເນາະ ເອົາ ຂອບໃຈ ຂອບໃຈ ຂອບໃຈ. ເດີ ພີ່ນ້ອງເດີເນາະ ຖືວ່າໄດ້ຈ່າຍໄປແລ້ວເນາະ ກໍຕ້ອງຂອບບຸນຂອບຄຸນທາງສະພໍ່ຫຼາຍໆ ທີ່ຈ່າຍຄ່າປູນໃຫ້ທາງບໍ່ຈິດເນາະ ກັບສາວມີນາໃນຄັ້ງນີ້ ກໍຖືວ່າດີໃຈຫຼາຍເດີ ດີໃຈຫຼາຍ. ພຸ້ນແຫຼະ ດຽວຊິໄປໃຫ້ທາງສາວມີນາເພິ່ນເອົາປູນລົງກ່ອນ ບັດນີ້ກໍໄດ້ເນາະ. ເວົ້າຢອກ ເວົ້າຢອກກັນ ພີ່ນ້ອງເອີຍ. ພຸ້ນແຫຼະເນາະ ດຽວໄປໃຫ້ທາງສາວມີນາເນາະ ໄປເວົ້າໄປວ່ານຳກັນກັບທາງຕາພໍ່ເພິ່ນກ່ອນເນາະ. ຖືວ່າ ໂອ້ຍ ພີ່ນ້ອງເອີຍເນາະ ຊ່ຳນີ້ກໍຖືວ່າດີໃຈຫຼາຍ ບໍ່ຈິດເອງກໍໄດ້ ໄດ້ມາຮອດມາເຖິງ. ໄປເບິ່ງທາງຮ້ານເຮົາຕໍ່ກ່ອນເນາະ FC ທຸກໆທ່ານ ເພິ່ນກຳລັງໜຶ້ງເຂົ້າຢູ່ ສາວມີນາ ພີ່ນ້ອງເອີຍ. ບາດນີ້ກໍໄດ້ ໄປຍົກ ໄປຍົກ ບາດນີ້ ລົງມາຮອດແລ້ວ ສະຫຼົບກ່ອນລະ ສະຫຼົບກ່ອນ. ຂະໜາດນີ້ກໍຍັງເມື່ອຍ. ເຮັດຄືເມື່ອຍແທ້ນີ້ເນາະ. ໂອ້ຍ ຍັງບໍ່ຮອດອຳນາດ ຍັງ ເອີຍ ເຮັດຈັ່ງໃດລະບາດນີ້ຕາ. ເຈົ້າເປັນຫຍັງນະ? ເອົາເງິນມາ ເຮົາພັກຜ່ອນບໍ່ພຽງພໍ ເອົາເງິນມາຊິໄປຈ້າງ. ເງິນບໍ່ຍາກເນາະ. ນັ້ນແຫຼະ ນັ້ນແຫຼະ ພີ່ນ້ອງເອີຍ ເວົ້າຢອກກັນໄປ. ຖືວ່າໃກ້ຊິຮອດຍາມດຳໄຮ່ດຳນາແລ້ວ ພີ່ນ້ອງເອີຍເນາະ. ເຮັດຄືຄົນເມື່ອຍນີ້ເພິ່ນກໍໄດ້ ນອນກໍນອນກ່ອນໝູ່ເນາະ. ຕື່ນກໍຕື່ນນຳຫຼັງໝູ່ບາດນີ້ ກໍເປັນວິນຈົນລຸກບໍ່ໄດ້ ເນາະ. ໄປມາ ອ່ອນໆແນດໆແລ້ວບາດນີ້ເນາະ. ເອົາ ເຂັ້ມແຂງຕິລະ ເຂັ້ມແຂງເນາະ. ເດ້ ໃຫຍ່ແລ້ວ ເຈົ້າວ່າຍັງໃຫຍ່ກວ່າກ້າມ ຮອດກ້າມຂ້ອຍນີ້ ໃຫຍ່ກວ່າຮອດກ້າມຂ້ອຍຍັງຊິວ່າ. ກະໂຕກໍໃຫຍ່ກວ່າ ນ້ຳໜັກກໍໃຫຍ່ກວ່າ. ເຈົ້າບູລີເມຍບໍ່? ເນາະ ເອົາ ດຽວຂ້ອຍຊິເອົາປູນລົງກ່ອນ. ຈະເສຍລົງໄດ້ຕິ? ໄດ້ ໄດ້ ໄດ້. ມີແຕ່ວ່າດຽວຊິຄ່ອຍເອົາລົງ ພີ່ນ້ອງເອີຍ. ເອົາ ມີແຕ່ວ່າໃຫ້ທາງມີນາເດີ ມີນາເດີ ຂອບບຸນຂອບຄຸນທາງຕາພໍ່ເພິ່ນແດ່ ທີ່ວ່າຈ່າຍຄ່າປູນ ບໍ່ຈິດຈ່າຍໄປແລ້ວ ບໍ່ແມ່ນ 2,100,000 ຖ້ວນ ເພິ່ນເອົານຳນະ. ເອົ້າ 2 ລ້ານລະຫວາ? ແມ່ນ. ກວ່າ 1 ລ້ານ. 2,100,000 ຖ້ວນ ຜົມກີ້ນີ້ເວົ້າຜິດໜຶ່ງກີ້ນີ້ນະ. ເລີຍ ເພິ່ນກໍເລີຍເວົ້າທີ່ໝູ່ເນາະ. 2 ລ້ານກັບອີກ 1 ແສນ. 2,106,000 ກີບ. ອາ ໃຊ່ຈະວ່າ 2 ລ້ານ. 2,100,000. ອອກດອກບໍ່ນະ? ຮະ? ອອກດອກບໍ່? ເອົ້າ ອັນນັ້ນເດ້ ໂຕອີກສອງສອບນີ້ເດ້. ເອົາອີກສອງສອບກ່ອນເນາະ. ສອງສອບເພີ່ມເນາະ. ແມ່ນ ຂ້ອຍເອົາເພີ່ມມາອີກສອງເດ້. ເພີ່ມ ເພີ່ມ ແມ່ນໆ. ນັ້ນແຫຼະ ຈັ່ງວ່າ ໂອ້ຍ ຄັນຖ້າພໍ່ເພິ່ນບໍ່ ໂອ້ ຖ້າພໍ່ກໍ ແຮ່ງເປັນໜີ້ຫຼາຍບັດນີ້. ແຮ່ງແບບ ຈັກຊິວ່າຈັ່ງໃດລະ ໜີ້ນັ້ນໜີ້ນີ້ ໂອ້ຍ ຈັ່ງວ່າຄົນສອງຄົນເປັນໜີ້ຫຼາຍແທ້. ເອົ້າ ຢ່າມັນ ຢ່າມັນ ຊິຄ່ອຍສູ້ໆ ຊິຄ່ອຍສູ້ໆເດີ ຢ່າຄິດຫຍັງຫຼາຍ. ເລື່ອງເງິນເລື່ອງຄຳ ດຽວຊິບຸກເອງເນາະ. ໄປຊັ້ນພີ່ນ້ອງ FC ຈັ່ງໃດກໍຄືວ່າເດີເນາະ. ເອົາ ທາງນ້ອງໄດເພິ່ນໂທມາ ເອົາ ນ້ອງໄດເພິ່ນໂທມາ ຜົມກີ້ນີ້ກໍໄດ້ ມີແຕ່ວ່າສິ່ງທີ່ສຳຄັນ ໂດຍ ຍັງໄດ ສິ່ງທີ່ສຳຄັນ ຂອບບຸນຂອບຄຸນທາງພໍ່ແລະແມ່ຫຼາຍໆເດີ ທີ່ວ່າພໍ່ກັບແມ່ຢູ່ໃສກະ ຢູ່ຝຣັ່ງ ຢູ່ຝຣັ່ງເສດ ຢູ່ຝຣັ່ງເສດ ພີ່ນ້ອງເອີຍເນາະ. ເວົ້າຫຼາຍກະຢາກຫຼົງໆເວີຍເນາະ. ດີມຸກດີໃຈຫຼາຍ ມືຈົນສັ່ນເບິ່ງແດ່. ຫຼັງຈາກທີ່ວ່າເຮັດຮ້ານເນາະ ພີ່ນ້ອງເອີຍ ກະມີຫາທາງທາງພໍ່ເພິ່ນຊົດຊ່ວຍມາຫຼາຍ ພີ່ນ້ອງເອີຍເນາະ. ແລ້ວກະທາງແມ່ໆເນາະ ທີ່ວ່າເພິ່ນຊົດຊ່ວຍມາທາງຮ້ານສາວມີນາກັບບ່າວຈິດເນາະ. ທາງຕາພໍ່ສ່ວນໜຶ່ງເລີຍເນາະ ທາງຕາພໍ່ກໍຈະເປັນຄ່າສ້າງເນາະ ແລ້ວກໍຄ່າປູນນຳແດ່ ພີ່ນ້ອງເອີຍເນາະ ທັງສອງຕໍ່ເລີຍເນາະ. ຖ້າວ່າບໍ່ມີທາງຕາພໍ່ ແລ້ວກໍທາງຕາແມ່ເນາະ ເອື້ອຍພ້ອມ ແມ່ນ ທັງເອື້ອຍ ທັງທີ່ວ່າຊົດຊ່ວຍທາງຮ້ານນີ້ແຫຼະເນາະ ຫຼາຍທ່ານຢູ່ ພີ່ນ້ອງເອີຍເນາະ. ກໍຈຳຢູ່ສະເໝີ ພີ່ນ້ອງເອີຍ ບໍ່ເຄີຍລືມທີ່ວ່າທາງຜູ້ຫຼັກຜູ້ໃຫຍ່ຊົດຊ່ວຍທາງສາວມີນາກັບບ່າວຈິດເນາະ. ຈັ່ງໃດກໍຂໍໃຫ້ທາງຕາພໍ່ຕາແມ່ ແລ້ວກໍເອື້ອຍເນາະ ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ດັ່ງໃຈປາດຖະໜາເນາະ. ໃຫ້ລູກຊ່ຳນີ້ກໍຂໍໃຫ້ກັບໄປຫາພໍ່ຮ້ອຍເທົ່າພັນເທົ່າເນາະ ທາງເອື້ອຍແລ້ວກໍແມ່ເນາະ. ດີໃຈ ດີໃຈຫຼາຍເນາະ. ໂອເຄ ຢູ່ດີມີແຮງ ໂອເຄ ສາທຸ ສາທຸ ໂດຍ ໄປ ພີ່ນ້ອງເອີຍ ຊິ ໂອ້ຍ ກິນເຂົ້າບໍ່ເນາະ ຟ້າວໄປວຽກເດ້ເນາະ. ເອົາເດີ ພີ່ນ້ອງເດີ ບ່າວຈິດຊິໄດ້ຂໍຕົວໄປວຽກໄປງານກ່ອນ ບາດນີ້ກໍໄດ້ ຂອບບຸນຂອບຄຸນພໍ່ຫຼາຍໆເດີພໍ່ເດີ ພໍ່ຮັກຢູ່ທາງຝຣັ່ງເສດ ໃກ້ຊິແລ້ວແດ່ໄດ໋ພໍ່ເອີຍເນາະ. ດີໃຈຫຼາຍພໍ່ ທັງລູກທັງເຕົ້າເອງກໍໄດ້ ຢູ່ດີມີແຮງເດີພໍ່ກັບແມ່ເນາະ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ຮັ່ງມີເປັນດີເດ້ ບາດນີ້ກໍໄດ້ເນາະ. ຖືຂໍໃຫ້ຖືກລາງວັນທີໜຶ່ງເນາະ. ຖືກແນວໃດລູກເອີຍ ວ່າຊັ້ນ ພໍ່ບໍ່ໄດ້ຊື້ ພໍແຮງແລ້ວເນາະ ບໍ່ຊື້ຝັນດີກໍບອກລູກແດ່ເດີພໍ່ເດີເນາະ. ເອົາ ຊະ ທາງຊ່າງເພິ່ນກໍມາແລ້ວ ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍມາແລ້ວເນາະ ພຸ້ນ. ເອົາ ສູ້ໆເດີຊ່າງເດີເນາະ ເລື່ອງຄ່າຊ່າງຕິດໜີ້ໄວ້ກ່ອນເດີ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.